ຜູ້ຊົມທີ່ເຄົາລົບ, ເພື່ອນສະຫາຍນາຍ ແລະ ພົນທະຫານ, ເພື່ອນສະຫາຍນາຍ ແລະ ພົນຕຳຫຼວດທີ່ເຄົາລົບ ແລະ ນັບຖື. ເນື່ອງໃນໂອກາດຄຳນັບຮັບຕ້ອນສອງວັນປະຫວັດສາດທີ່ມີຄວາມໝາຍຄວາມສຳຄັນຂອງພັກຂອງຊາດ, ນັ້ນກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 60 ປີ ແລະ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 40 ປີ ທີ່ຈະໝູນວຽນມາບັນຈົບຄົບຮອບອີກວາລະໜຶ່ງ ແລະ ພ້ອມທັງເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກກະຊວງປ້ອງກັນຄວາມສະຫງົບທີ່ຈະຈັດຂຶ້ນໃນມໍ່ໆນີ້. ຂ້າພະເຈົ້າຮູ້ສຶກພາກພູມໃຈ ແລະ ກໍເປັນກຽດຢ່າງສູງໃນມື້ນີ້ ໄດ້ມີໂອກາດຈະມາສົນທະນາກັບບັນດາທ່ານອະດີດນັກຮົບກອງຮ້ອຍຫີນເພັດວິລະຊົນ ທີ່ທ່ານຈະມາໃຫ້ຄວາມຮູ້ ແລະ ໃຫ້ຄວາມໝາຍຄຳວ່າກອງຮ້ອຍຫີນເພັດວິລະຊົນນີ້ວ່າເປັນກອງຮ້ອຍຄືແນວໃດ ໄດ້ມີການເຄື່ອນໄຫວຄືແນວໃດແດ່. ແລະ ຕອນນີ້ຂ້າພະເຈົ້າກໍຢູ່ກັບຫ້າທ່ານກັນແລ້ວ. ສະບາຍດີບັນດາທ່ານ. ເຈົ້າ. ກ່ອນອື່ນທີ່ພວກເຮົາຈະໄປຮູ້ກ່ຽວກັບປະຫວັດຄວາມເປັນມາຂອງກອງຮ້ອຍຫີນເພັດວິລະຊົນນັ້ນ, ຂ້າພະເຈົ້າຢາກໃຫ້ບັນດາທ່ານແນະນຳຊື່, ແນະນຳໜ້າທີ່ຮັບຜິດຊອບໃນອະດີດ ກໍຄືຈົນຮອດປັດຈຸບັນ. ເຈົ້າ, ເລີ່ມຈາກທ່ານທຳອິດກ່ອນເຈົ້າ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ພັນຕີ ບຸນຕັງ ສີວັນນາ, ພະນັກງານບຳນານ, ອະດີດນັກຮົບກອງຮ້ອຍ 2 ກອງຮ້ອຍຫີນເພັດວິລະຊົນ. ເຊີນທ່ານຫຼາຍເນາະ. ເຊີນທ່ານຕໍ່ໄປ. ຂ້າພະເຈົ້າຊື່ ພັນຕີ ຈວງ ຈັນທາ, ອະດີດນັກຮົບວິລະຊົນກອງຮ້ອຍຫີນເພັດ. ເຊີນທ່ານຕໍ່ໄປ. ຂ້າພະເຈົ້ານີ້ແມ່ນວ່າຮ້ອຍຕີ ບຸນນ້ອຍ, ອະດີດນັກຮົບວິລະຊົນຫີນເພັດ. ເຊີນທ່ານຫຼາຍ. ເຊີນທ່ານຕໍ່ໄປເຈົ້າ. ຂ້າພະເຈົ້າ ພັນໂທ ບຸນລືມ ຄັນອາສາ, ອະດີດກອງພັນທີ 2 ເປັນອະດີດເປັນນັກຮົບກອງຮ້ອຍຫີນເພັດ. ຂອບໃຈທ່ານ. ຂ້າພະເຈົ້າ ພົນຈັດຕະວາ ທອງເຂນ ອ່ອນນະວົງ, ອະດີດນັກຮົບກອງຮ້ອຍ 2 ກອງຮ້ອຍຫີນເພັດວິລະຊົນ. ເຈົ້າ, ອັນນີ້ກໍຄືຄວາມເປັນມາໂດຍຫຍໍ້ຂອງກອງຮ້ອຍຫີນເພັດວິລະຊົນ, ກໍຄືຄຳວ່າຫີນເພັດວິລະຊົນນີ້ແມ່ນມີຄວາມໝາຍຄວາມສຳຄັນຈາກຜົນງານການປະຕິບັດໜ້າທີ່ປ້ອງກັນຜູ້ນຳພັກລັດໃນເມື່ອກ່ອນ. ເຈົ້າ, ອັນນີ້ ເຈົ້າ. ກອງຮ້ອຍນີ້ກະໃຫ້ຮັບຮູ້ເຂົ້າໃຈຕື່ມວ່າ ເມື່ອກ່ອນນີ້ແມ່ນກອງຮ້ອຍ 2 ເປັນກອງຮ້ອຍ 2. ເປັນຫຍັງວ່າມີກອງຮ້ອຍຫີນເພັດ? ຍ້ອນວ່າສະພາບການໃນປີ 68 ຕໍ່ 69 ຢ່າງສັບສົນທີ່ສຸດ ຢູ່ເຂດປົດປ່ອຍ ກໍຄືຢູ່ນະຄອນຫຼວງວຽງຈັນ. ປະທານໄກສອນ ພົມວິຫານ ໄດ້ສົ່ງໂທລະເລກໄປໃຫ້ມາຫາທ່ານໂສດ ເພັດລາສີ, ເພິ່ນໄດ້ຍ້ອງຍໍສັນລະເສີນວ່າກອງຮ້ອຍນີ້ຄືກັນກັບເພັດ. ເພັດຕົກລົງໃສ່ຕົມ ງົມຂຶ້ນມາກໍແມ່ນຍັງແມ່ນເປັນເພັດ. ໂອ້ ເພາະວ່າກອງຮ້ອຍນີ້ຢູ່ໃນໃຈກາງຂອງສັດຕູ ກໍຍັງຢູ່ໄດ້ຢ່າງສະຫງ່າຜ່າເຜີຍ. ເຈົ້າ ຈັ່ງເປັນວ່າໃສ່ຊື່ວ່າກອງຮ້ອຍ 2 ກອງຮ້ອຍຫີນເພັດ. ເຈົ້າ ສ່ວນກອງຮ້ອຍວິລະຊົນນີ້ ພາຍຫຼັງປະເທດຊາດໄດ້ຮັບການປົດປ່ອຍແລ້ວ ມາຮອດປີ 1979 ໄດ້ມີກອງປະຊຸມໃຫຍ່ໃນການຄັດເລືອກຜົນງານຂອງລວມໝູ່ ແລະ ຂອງບຸກຄົນ. ໃນນັ້ນ ກອງຮ້ອຍປ້ອງກັນວຽງຈັນນີ້ກໍໜຶ່ງໃນບັນດາກອງຮ້ອຍທັງໝົດ ກໍເປັນກອງຮ້ອຍວິລະຊົນ. ເຈົ້າ ແລະ ຍັງມີບຸກຄົນວິລະຊົນຢູ່ໃນນີ້ ກໍມີທ່ານສຸດໃຈ ທຳມະສິດ, ທ່ານສົມໄຊ ງໍ, ກໍມີສະຫາຍບຸນຕັງ, ສະຫາຍນັ້ນນະ ຈວງ ຈັນທາ ເປັນນັກຮົບແຂ່ງຂັນ. ເຈົ້າ ທັງໝົດມີຫ້າສະຫາຍ. ເຈົ້າ ກໍຖືວ່ານີ້ກໍຍ້ອນວ່າເປັນກອງຮ້ອຍທີ່ມີຄວາມແຂງແກ່ນຄືກັບເພັດ ຈຶ່ງໄດ້ຊື່ວ່າເປັນກອງຮ້ອຍຫີນເພັດ ແລ້ວກໍຜົນງານໂດດເດັ່ນ ຈຶ່ງໄດ້ເປັນວິລະຊົນ ເປັນກອງຮ້ອຍວິລະຊົນນຳເນາະ. ຕໍ່ໄປຈະຖາມທາງທ່ານພັນຕີ ບຸນຕັງ ສີວັນນາເນາະ ກ່ຽວກັບວ່າເປັນຫຍັງມີກອງທະຫານຂອງແນວລາວຮັກຊາດໜຶ່ງກອງຮ້ອຍນີ້ ຈຶ່ງສາມາດເຂົ້າມານະຄອນຫຼວງ ຫຼືວ່າເຂົ້າມາວຽງຈັນໃນເມື່ອກ່ອນນັ້ນໄດ້? ຂ້າພະເຈົ້າກໍແມ່ນຜູ້ໜຶ່ງທີ່ຕິດຕາມກອງຮ້ອຍ 2 ກອງຮ້ອຍຫີນເພັດນີ້ ຕັ້ງແຕ່ເລີ່ມຕົ້ນປີ 1961 ຢູ່ດິນແດນຊຽງຂວາງ ແລະ ກໍສຳເລັດໜ້າທີ່ຢູ່ວຽງຈັນ. ເຈົ້າ ທຸກເຫດການຂ້າພະເຈົ້າປາກົດວ່າສຳຜັດເກືອບ 90 ເປີເຊັນ. ສະນັ້ນ ຂ້າພະເຈົ້າຂໍຕອບຄຳຖາມທີ່ວ່າ ເປັນຫຍັງຈຶ່ງມີກອງທະຫານຂອງແນວລາວຮັກຊາດມາຢູ່ວຽງຈັນ? ເຈົ້າ ໃນປີ 1961 ສະພາບການ ການຕໍ່ສູ້ປະຕິວັດຂອງປະຊາຊົນລາວຂຶ້ນສູ່ລະດັບສູງ ເຮັດໃຫ້ສັດຕູມີການປະລາໄຊຫຼາຍຂຶ້ນ ຫຼາຍຄັ້ງ, ມີການເຈລະຈາລະຫວ່າງສາມຝ່າຍຫຼາຍຄັ້ງຫຼາຍຄາວ ແຕ່ບໍ່ປະສົບຜົນສຳເລັດ. ພາຍຫຼັງໄຊຊະນະບັ້ນລົບຫຼວງນ້ຳທາ ເຮັດໃຫ້ສັດຕູປະລາໄຊຢ່າງໜັກໜ່ວງ. ສະນັ້ນຈຶ່ງມີການເຈລະຈາຂັ້ນສຸດຍອດລະຫວ່າງສາມເຈົ້າເກີດຂຶ້ນໃນປີນັ້ນ. ສາມເຈົ້າຕົກລົງກັນ ເຫັນດີຕົກລົງກັນວ່າຈະສ້າງຕັ້ງລັດຖະບານປະສົມສາມຝ່າຍ ເພື່ອດຳເນີນນະໂຍບາຍປອງດອງຊາດຕໍ່ໄປອີກຄັ້ງໜຶ່ງ. ເມື່ອເປັນດັ່ງນັ້ນແລ້ວ, ສະນັ້ນລະແມ່ນເພື່ອຮັບປະກັນຄວາມປອດໄພໃຫ້ແກ່ຜູ້ນຳທີ່ຈະເຂົ້າຮ່ວມລັດຖະບານປະສົມນັ້ນ, ເພິ່ນໄດ້ຕົກລົງກັນວ່າ ແຕ່ລະຝ່າຍໃຫ້ເອົາກຳລັງຂອງຕົນເອງໜຶ່ງກອງຮ້ອຍມາປ້ອງກັນຜູ້ນຳທີ່ຈະເຂົ້າຮ່ວມໃນຄະນະລັດຖະບານປະສົມ ໂດຍສະເພາະກຳລັງເປັນກາງ ແລະ ກຳລັງແນວລາວຮັກຊາດທີ່ບໍ່ມີກຳລັງໃນວຽງຈັນ. ເມື່ອເປັນດັ່ງນັ້ນແລ້ວ ບາດນີ້ສູນກາງພັກ ຄະນະພັກການທະຫານ ໄດ້ຕົກລົງເຫັນດີມອບໃຫ້ກອງພັນ 24 ເປັນຜູ້ຈັດຫາກຳລັງດັ່ງກ່າວນັ້ນ ໂດຍແມ່ນທ່ານ ກິ ທຸມພະລາ ພ້ອມດ້ວຍຄະນະ ໄດ້ສັບຊ້ອນເອົາກອງຮ້ອຍ 2 ກອງຮ້ອຍທະຫານລາບຂອງກອງພັນ 24 ເປັນຫຼັກ 134 ປະກອບເຂົ້າຈົນເຕັມກອງຮ້ອຍ ແລະ ປະກອບອາວຸດເບົາປະຈຳກາຍ ສູງສຸດຂອງອາວຸດໃນເວລານັ້ນ B40 B40 ເຈົ້າ ແລະ ໂດຍແມ່ນທ່ານ ສີພອນ ຜະລິຄັນ ເປັນຜູ້ໂອ້ລົມຊີ້ໃຫ້ເຫັນຈຸດຄວາມສະດວກ, ຄວາມຫຍຸ້ງຍາກ ແລະ ກົນອຸບາຍຂອງສັດຕູທີ່ຈະປະສົບໃນອະນາຄົດທີ່ລົງວຽງຈັນ. ແລະ ຈາກນັ້ນພວກຂ້າພະເຈົ້າໄດ້ຂີ່ເຄື່ອງບິນທີ່ມີເຄື່ອງໝາຍ CEC ຈາກທົ່ງໄຫຫີນ ຊຶ່ງໝາຍຄວາມວ່າເຄື່ອງບິນກຳມະການສາກົນເພື່ອປະຕິບັດສັນຍາຢູ່ລາວ ຈາກທົ່ງໄຫຫີນລົງວຽງຈັນ ເພື່ອເຂົ້າຮ່ວມໃນການຈັດຕັ້ງລັດຖະບານປະສົມສາມຝ່າຍໃນວັນທີ 23 ເດືອນ 6 1962. ຫຼັງຈາກຈັດຕັ້ງລັດຖະບານປະສົມແລ້ວ, ທາງກົມກອງໄດ້ແຈກຢາຍອ້າຍນ້ອງໄປຢູ່ຕາມເຮືອນຂອງຜູ້ນຳນັ້ນ ມີຢູ່ຫ້າຈຸດ, ຊຶ່ງວາລະນັ້ນໄດ້ສອງລັດຖະມົນຕີວ່າການ ແລະ ສອງລັດຖະມົນຕີຊ່ວຍວ່າການ ແລະ ຄະນະກຳມະການຍູນຍິງ ເປັນຫ້າຫຼັງຄາເຮືອນ. ເມື່ອເປັນດັ່ງນັ້ນແລ້ວ ບາດນີ້ໝາຍຄວາມວ່າ ຕໍ່ຮອດວັນທີ 23 ເດືອນ 7 62 ມີການເຊັນຖະແຫຼງການຮ່ວມກອງປະຊຸມຊະແນວ ຮັບຮູ້ລັດຖະບານສາມຝ່າຍຂອງລາວ, ຮັບຮູ້ຄວາມເປັນກາງຂອງລາວ. ຢູ່ໃນນັ້ນກໍຮັບຮູ້ວ່າມີກອງທະຫານຂອງແນວລາວຮັກຊາດຢູ່ວຽງຈັນ ກອງໜຶ່ງກອງຮ້ອຍ. ສະນັ້ນໝາຍຄວາມວ່າ ການມີໜ້າຂອງກອງທະຫານຂອງແນວລາວຮັກຊາດຢູ່ວຽງຈັນ ແມ່ນມາຕາມການຕົກລົງເຫັນດີຂອງສາມຝ່າຍ ຖືກກົດໝາຍ ແລະ ໄດ້ສາກົນຮັບຮູ້. ນີ້ເປັນທີ່ໄປທີ່ມາ ແລະ ກອງຮ້ອຍນີ້ຈະມາຢູ່ວຽງຈັນ. ໂອ້ ເຈົ້າ ແລະ ໜຶ່ງໃນນັ້ນກໍຈະມີທ່ານໄດ້ຕິດຕາມມານຳ. ທີ່ມາຫັ້ນມີຫົວໜ້າກອງຮ້ອຍມີທ່ານຕັນ ທ່ານຈັນໄດ ເຈົ້າ ເນາະ ເປັນຫົວໜ້າກອງຮ້ອຍ. ເຈົ້າ ແລ້ວບັດນີ້ໃນເມື່ອມາຢູ່ວຽງຈັນແລ້ວເນາະ ສັດຕູນັ້ນມີກົນອຸບາຍແນວໃດຕໍ່ການມ້າງລັດຖະບານປະສົມເນາະ? ເຈົ້າ ບັດນີ້ກົນອຸບາຍຂອງສັດຕູໃນການມ້າງລັດຖະບານປະສົມ ຄືພວກເຮົາຮູ້ແລ້ວ ການສ້າງຕັ້ງລັດຖະບານປະສົມສາມຝ່າຍ ແມ່ນການປະລາໄຊອັນໜັກໜ່ວງຂອງຝ່າຍຂວາໂດຍສະເພາະ. ເຈົ້າ ແມ່ນການຈຳເປັນຂອງພວກມັນ. ສະນັ້ນເລີ່ມຈັດຕັ້ງ ມັນກໍເລີ່ມມີກົນອຸບາຍເພື່ອມ້າງ, ແຕ່ຈະມ້າງໂດຍກົງ ເອົາກຳລັງໄລ່ ເພາະວ່າເຮົາມາຕາມກົດໝາຍ ມາຕາມບັນດາປະເທດຕ່າງໆຮັບຮູ້. ສະນັ້ນມັນໃຊ້ເບື້ອງຕົ້ນ ມັນໃຊ້ສົງຄາມຈິດຕະສາດ ຊື້ຈ້າງຫຼອກລວງ ດູດດຶງເອົາບັນດາຜູ້ນຳ ແລະ ກຳລັງຮັກຊາດຂອງພວກເຮົາ ພວກທະຫານ. ມັນອາດຈະຄິດວ່າພວກເຮົານີ້ເປັນບ້ານນອກ ຄົນທະຫານບ້ານນອກມາ ມັນຈະຊື້ໄປງ່າຍໆ. ອັນນີ້ອາດຈະຄິດແນວນັ້ນ. ສະນັ້ນເບື້ອງຕົ້ນມັນກໍໃຊ້ທາງດ້ານຈິດຕະສາດ. ຈິດຕະສາດແນວໃດ? ໝາຍຄວາມວ່າ ເວລາອ້າຍນ້ອງເຮົາອອກໄປຕະຫຼາດ ທະຫານມັນມາພົບອ້າຍນ້ອງເຮົາ. ພົບແລ້ວມັນກໍວ່າ ດຽວນີ້ພວກເຈົ້າອອກມາ ເພາະຈະໃຫ້ຊັ້ນໃຫ້ຍົດ ແນວນັ້ນແນວນີ້ ຊວນເຊື່ອ ຫຼອກລວງເອົາ. ຕໍ່ມາມັນກໍມີແຊສາວ ວ່າມັກອ້າຍນ້ອງເຮົາ ໃຫ້ອ້າຍນ້ອງອອກມາ ຈະເອົາເປັນຜົວ ເປັນລູກເປັນຜົວ. ແລ້ວກໍບໍ່ໄດ້ຜົນ ແລ້ວມັນກໍມາເປັນພີ່ນ້ອງ. ເຈົ້າ ຂ້ອຍເປັນຄົນທາງເໜືອ ຂ້ອຍເປັນຄົນທາງໃຕ້ ພໍໄດ້ຢາກເມືອຫຼວງພະບາງ ຢາກເມືອທາງໃດທາງໃດ ແລ້ວພວກເຮົາພ້ອມຈະສົ່ງໃຫ້ ຈະເອົາຄ່າລົດຄ່າລາງໃຫ້. ອັນນີ້ມັນກົນອຸບາຍຂອງມັນ ອຸບາຍຂອງເຂົາ ມັນຫຼອກແບບໄດ້ງ່າຍໆແນວນັ້ນ. ເຈົ້າ ເມື່ອເປັນນັ້ນບໍ່ໄດ້ ບາດນີ້ມັນກໍມາຫັນມາໃຊ້ກຳລັງອາວຸດຄາດຕະກຳບັນດາຜູ້ນຳຂອງບັນດາຝ່າຍເປັນກາງ. ເຈົ້າ ເປັນຕົ້ນທ່ານ ກິນິມ ພົນເສນາ ວັນທີ 1 ເດືອນ 4 63 ແລ້ວກໍບັນດາຜູ້ນຳບາງຄົນໃນກຳລັງເປັນກາງສອງສາມຄົນ. ເຈົ້າ ນະ ເຮັດໃຫ້ສະພາບການວຸ່ນວາຍ ສະນັ້ນຄວາມປອດໄພບໍ່ມີ. ເມື່ອເປັນຊັ້ນແລ້ວ ບາດນີ້ ຜູ້ນຳທີ່ເຂົ້າຮ່ວມລັດຖະບານປະສົມໃນຝ່າຍກຳລັງຮັກຊາດຂອງພວກເຮົາຢູ່ບໍ່ໄດ້ ໄດ້ກັບເມືອຊຳເໜືອ. ເມື່ອກັບຊຳເໜືອແລ້ວ ພວກມັນກໍໂຄສະນາວ່າ ລັດຖະບານອັນນັ້ນ ຝ່າຍເຈົ້າສຸພານຸວົງ ຝ່າຍຮັກຊາດບໍ່ຈິງໃຈ. ຕູນປະໜ້າທີ່. ເມື່ອເປັນດັ່ງນັ້ນແລ້ວ ຮອດເດືອນ 9 63 ທ່ານຜູ້ມີຢູ່ມີຈິດກັບຄືນມາວຽງຈັນອີກ ໄປເຈລະຈາ ຢາກເຈລະຈາກ່ຽວກັບຄວາມປອດໄພ ເພື່ອຈະກັບຄືນມາອີກ ເຈົ້າ ດຳເນີນລັດຖະບານປະສົມຄືເກົ່າ ແຕ່ບໍ່ໄດ້ຜົນ. ໃນທີ່ສຸດເພື່ອລຶບຄວາມທີ່ເຂົາເຈົ້າບໍ່ຈິງໃຈນັ້ນ ວັນທີ 9 ເດືອນ 9 63 ພວກມັນກໍເອົາທະຫານສາມກອງຮ້ອຍ ເຈົ້າ ວ່າແອມສອງຄັນ ມາຕັ້ງໂຕທ່າດຳ ຍິງເຂົ້າອ້າຍນ້ອງ ເຮືອນອ້າຍນ້ອງເຮົາ ເຈົ້າ ລຸ່ມກໍເທິງໄມ້ ມຸ່ນທະລາຍເລີຍ. ມັນຄິດວ່າທ່ານຜູ້ມີຢູ່ມີກິນຢູ່ຫັ້ນ ເພາະວ່າຫັ້ນອ້າຍນ້ອງໝວດໜຶ່ງຢູ່ຫັ້ນ ແຕ່ວ່າອ້າຍນ້ອງເຮົາບໍ່ຕອບ. ເຈົ້າ ຕັ້ງແຕ່ 4 ໂມງຫາ 5 ໂມງ ລະດົມຍິງ ປານຫ່າຝົນ. ເມື່ອເປັນອ້າຍນ້ອງເຮົາບໍ່ຕອບແລ້ວ ຕອນເຊົ້າວັນທີ 9 ຫັ້ນ ທາງຄະນະກຳມະການສາກົນໄດ້ກວດກາເຫັນວ່າອ້າຍນ້ອງເຮົາບໍ່ຕອບ ມັນກໍບໍ່ສາມາດຂັບໄລ່ອ້າຍນ້ອງເຮົາໄດ້ ບໍ່ມີເຫດຜົນ. ເຈົ້າ ເມື່ອເປັນທ່ານຜູ້ມີວິຈິດສະເໜີ ສົ່ງກຳລັງທັງໝົດກັບເມືອ ກັບເມືອເຂດປົດປ່ອຍ. ເຈົ້າ ພວກເຮົາກໍກຽມໝົດ ອ້າຍນ້ອງກຽມພ້ອມ ຈະເມືອເບີກເຄື່ອງເບີກຂອງ ມີຫຍັງໝົດ. ແຕ່ວັນທີ 10 ຕອນທ່ຽງວັນທີ 10 ປະມານ 10 ໂມງ ຈະມີທູດອາເມລິກາມາພົບທ່ານຜູ້ມີວິຈິດ ແລະ ຕໍ່ມາກໍຕາມເພິ່ນເວົ້າໃຫ້ຟັງວ່າ ມີເຈົ້າສົມພະມາຝ່າຍຂວາ ແລະ ທູດຕ່າງປະເທດ ບໍ່ເຫັນດີໃຫ້ກຳລັງແນວລາວຊາດກັບເມືອ ໃຫ້ຢູ່ຕໍ່ ເພື່ອສືບຕໍ່ຕິດຕໍ່ພົວພັນກັບສູນກາງ ເພິ່ນຈະຮັບກັນຄວາມປອດໄພໃຫ້. ເຈົ້າ ອັນນີ້ມັນຕາມເພິ່ນລຸລ່ວງໃຫ້ຟັງ. ເມື່ອເປັນນັ້ນແລ້ວ ທາງສູນກາງໄດ້ຕົກລົງວ່າຢູ່ສອງຫຼັງຄາເຮືອນ ເຈົ້າ ຢູ່ທ່າດຳ ບ່ອນໂຮງແຮມສົມບູນປັດຈຸບັນນີ້ ແລ້ວກໍໄປຢູ່ຕະຫຼາດເຊົ້າ ສູນກາງແນວລາວສ້າງຊາດ ເຈົ້າ ຊຶ່ງດຽວນີ້ເຂົາມ້າງແລ້ວເນາະ. ບາດນີ້ເມື່ອເປັນອັນນັ້ນແລ້ວ ສອງຫຼັງຄາເຮືອນນີ້ມັນ ທາງສູນກາງກໍເວົ້າທາງໃນວ່າຖອນເຄິ່ງໜຶ່ງ ຖອນໃຫ້ຖອນເຄິ່ງໜຶ່ງ ເຄິ່ງໜຶ່ງ. ເຈົ້າ ແລະ ຂ້າພະເຈົ້າເອງກໍຍັງຈຳໄດ້ວ່າຕິກວ່າຈະຢູ່ຫຼືຈະໄປ ແຕ່ແຕ່ລະຄົນຕິກໆເລີຍ ເຈົ້າ ເນາະ. ສ່ວນຫຼາຍແລ້ວມັນຕິກໄປຫຼືຕິກຢູ່? ບໍ່ ອັນນີ້ເຮົາກໍບໍ່ຮູ້ວ່າ ເຈົ້າ ເຮົາຮູ້ຈັກວ່າເຮົາເອງຕິກຢູ່ ຕິກຢູ່. ເມື່ອເປັນດັ່ງນັ້ນແລ້ວ ບາດນີ້ຈຳນວນໜຶ່ງເຂົາກໍຖອນອອກ ແລະ ຈຳນວນໜຶ່ງກໍແມ່ນຢູ່ຕໍ່. ເມື່ອລັດຖະບານປະສົມບໍ່ມີແລ້ວ ບາດນີ້ຖືກວຸ່ນວາຍແລ້ວ ສະນັ້ນເພິ່ນຈຶ່ງສົ່ງທ່ານໂສດ ເພັດລາສີ ມອບໝາຍທ່ານໂສດ ເພັດລາສີ ມາເປັນຜູ້ຕາງໜ້າຂອງແນວລາວຊາດ ເພາະວ່າມີລັດຖະບານປະສົມແລ້ວເນາະ ເຈົ້າ ຕໍ່ໄປໃນອະນາຄົດອັນນັ້ນ ຈົນເຖິງ 19 ເດືອນ 4 ມັນປະຫານໂຄ່ນລົ້ມລັດຖະບານປະສົມສາມຝ່າຍແລ້ວ ສັ່ງການແລ້ວ ມັນຈັດຕັ້ງລັດຖະບານພຸ້ນຂຶ້ນມາແລ້ວ ພວກເຮົາຈຶ່ງຂຶ້ນໄປສຳນັກງານຜູ້ຕາງໜ້າແນວລາວຊາດ ແຕ່ມື້ນັ້ນເປັນຕົ້ນໄປເປັນທາງການ. ເຈົ້າ ແທ້ຈິງແລ້ວມັນແຕ່ງຕັ້ງກ່ອນນັ້ນແລ້ວ ແລ້ວມາຂຶ້ນໄປຕາມຫຼັງ ຍ້ອນວ່າລັດຖະບານປະສົມຍັງເປັນຮ່າງຮູບຮ່າງຢູ່ ເຈົ້າ ເນາະ. ອັນນີ້ຂ້ອຍ ກໍຖືວ່າອັນນີ້ເຫດຜົນທີ່ກອງທະຫານຂອງແນວລາວຮັກຊາດນີ້ກໍເຂົ້າມາທີ່ວຽງຈັນ ກໍເມື່ອໄດ້ມາຢູ່ວຽງຈັນແລ້ວ ກໍໄດ້ພົບກົນອຸບາຍຂອງພວກສັດຕູຢ່າງຫຼວງຫຼາຍ ບໍ່ວ່າຈະເປັນກົນອຸບາຍທາງດ້ານຈິດຕະສາດ ລວມທັງການໃຊ້ກຳລັງເນາະ ຂັບໄລ່ບັນດາຜູ້ນຳຂອງພວກເຮົາໃນເມື່ອກ່ອນ. ແຕ່ໃດກໍຕາມ ໄປທາງທ່ານພັນຕີ ຈວງຈັນທາເນາະ ໃນເມື່ອສັດຕູມີກົນອຸບາຍເພື່ອຂັບໄລ່ສຳນັກງານແນວລາວຮັກຊາດອອກຈາກວຽງຈັນ ເຂົາມີການຂັບໄລ່ຂຶ້ນແນວໃດ? ເຂົາມີການມີພຶດຕິກຳຕໍ່ແນວໃດຕໍ່ກັບຜູ້ນຳຂອງເຮົາໃນເມື່ອກ່ອນນັ້ນ? ມັນໄດ້ໃຊ້ສອງວິທີ. ອັນທີໜຶ່ງ ມັນໃຊ້ທາງດ້ານຈິດຕະສາດ ຊື້ຈ້າງຈອບອອຍພວກເຮົາ ໂດຍແມ່ຈ້າງນາງເລງ ຊື້ຈ້າງວ່າຍົດສາບັນດາສັກ ຊື້ຈ້າງວ່າພວກເຮົານີ້ຢູ່ປູຢູ່ປາ ບໍ່ເຄີຍໄດ້ຜ່ານ ໃຫ້ອອກຈາກຢູ່ ໄປຢູ່ກອງທັບແຫ່ງຊາດ. ປາກົດການວ່າ ທາງດ້ານຈິດຕະສາດ ດ້ານການໂຄສະນາຂອງມັນ ຄືຂ້າພະເຈົ້າເອງໄດ້ຮູ້ຕົວຈິງຄືຈັ່ງຊີ້. ໃນເວລານັ້ນ ຂ້າພະເຈົ້າໄດ້ຍາມກັບຝ່າຍກົງກັນຂ້າມ ຢູ່ເຮືອນທ່ານ ພູມີ ວົງວິຈິດ ໄດ້ຍາມພ້ອມກັນ ເຈົ້າ ກັບທະຫານສັດຕູກັບພວກເຮົາ ມີສອງພາກສ່ວນ ສອງພາກສ່ວນ. ໃນເວລານັ້ນ ທະຫານເສບຍາມຂອງມັນ ແລະ ມາເວົ້າວ່າ ເຈົ້າບໍ່ມັກໄປຫຼິ້ນແມ່ຈ້າງບໍ? ວ່າຊັ້ນ ຂ້ອຍເອົາເງິນໃຫ້ເຈົ້າ 100 ກີບ ເງິນວຽງຈັນ ເຈົ້າ ໃຫ້ເຮົາໄປຫຼິ້ນແມ່ຈ້າງ ຊື້ຈ້າງຈອບອອຍ ວ່າ ຊື້ຈ້າງຈອບອອຍ. ແລະ ອັນໜຶ່ງ ອັນສອງມາ ແລະ ມັນວ່າ ເຈົ້າໄປຢູ່ກອງທັບແຫ່ງຊາດ ມີເງິນເດືອນ 1500 ກີບ. ສະໄໝນັ້ນເງິນວຽງຈັນ ເງິນພວກວຽງຈັນ ແລະ ຂ້າພະເຈົ້າກໍຕອບວ່າ ພວກເຮົາບໍ່ຈຳເປັນຈະໄປຫຼິ້ນແມ່ຈ້າງນາງເລງ ພວກເຮົາມີລະບຽບວິໄນ ຢາກຈະໄປຢູ່ກອງທັບແຫ່ງຊາດ ພວກເຮົາບໍ່ໄປ. ໄດ້ຕອບຄຳຖາມ ເຈົ້າ ຕອບຕາມຄືນ. ອັນນັ້ນ ບັນຫາເລື່ອງ ເອີ້ນວ່າສົງຄາມຈິດຕະສາດຂອງມັນ ເຈົ້າ ມັນໃສ່ພວກເຮົາ. ບັດນີ້ມາໝົດເລື່ອງໃຊ້ສົງຄາມຈິດຕະສາດແລ້ວ ກໍຄືສາຍບຸນຕັ້ງອອກໄດ້ແລ້ວ ເຮົາບໍ່ເອົາຄືນ ແລະ ກັບມາໃຊ້ທາງດ້ານການທະຫານ ຍິງປືນໃສ່ພວກເຮົາ ຖິ້ມລະເບີດໃສ່ພວກເຮົາ ສອງຈຸດຖິ້ມລະເບີດ ຢູ່ເຮືອນລຸງສຸພານຸວົງຢູ່ທ່າດຳ ແລະ ເຮືອນອັນນ່າ ທ່ານໂສດ ເພັດລາສີ ຢູ່ສຳນັກງານແນວລາວສາດ ສອງລູກ ແຕ່ພວກເຮົາກໍປອດໄພ ບໍ່ເປັນຫຍັງ ພວກເຮົາມີສະຕິລະວັງຕົວສູງ ວ່າຊັ້ນ ແລ້ວກໍຍິງປືນ M79 ໃສ່ວົງພວກເຮົາ ໃນເວລາພວກເຮົາພົມສາຍຮູບເງົາເບິ່ງໃນກາງຄືນ ປະຊາຊົນເຕັມເດີ່ນນີ້ ແລະ ພວກເຮົາກໍປອດໄພ ພວກເຮົາບໍ່ເປັນຫຍັງ. ຕໍ່ມາກໍມັນທັບຫົວພວກເຮົາຢູ່ຕະຫຼາດເຊົ້າ ສອງສາມຄົນເຈັບ ແລະ ກ້າວຂຶ້ນພວກເຮົານີ້ ມັນໄດ້ຈັບພວກມັນເອງໄດ້ໜຶ່ງຄົນ ກໍຄືວ່າສິບເອກອ່າງ ແລະ ເຂົ້າມາຂາຍ. ຕໍ່ມາກໍກຳມະການສາກົນມາຮັບ ແລະ ທະຫານວຽງຈັນເອງກໍຮັບ ພວກເຮົາກໍສົ່ງຄືນນຳມັນ ໃຫ້ຖືວ່າໄດ້ອາວຸດໜຶ່ງ ປືນສັ້ນໜຶ່ງບອກ ປືນອັນນ່າ ລະເບີດໜຶ່ງລູກ ໜຶ່ງໜ່ວຍ ວ່າຊັ້ນເດ ໃຫ້ມື້ນັ້ນເດ ສົ່ງຄືນນຳ. ຕໍ່ມາແລ້ວແມ່ນພວກມັນນີ້ຕັດນ້ຳຕັດໄຟເປັນອາທິດສອງອາທິດ ແລ້ວມັນກໍໂຄສະນາອີກ ໃນເດືອນໜຶ່ງສອງເດືອນນີ້ ທະຫານແນວລາວມັນຕ້ອງໄດ້ໃຫ້ອອກມາຍອມພວກເຮົາ ບໍ່ມີເຂົ້າກິນແຫຼະ ພວກເຮົາສູ້ຄືນ. ຕັດນ້ຳພວກເຮົາຂຸດນ້ຳສາງ ຕັດໄຟພວກເຮົາໄຕ້ຕະກຽງເອົາ ຕັດເຄື່ອງອາຫານພວກເຮົາປູກຜັກເອົາ ລ້ຽງໝູເອົາ ສູ້ວ່າຊັ້ນ. ຖືວ່າເຮັດທຸກວິທີ ທຸກວິທີທາງ ພວກເຮົາກໍສາມາດຕອບຕ້ານໄດ້. ບັດນີ້ທະຫານມັນມາຍາມຢູ່ ພວກເຮົາຢືນໝອດຕໍ່ໜ້າກັນ ພວກເຮົາກໍໄດ້ໂຄສະນາເວົ້າກັບມັນ ພວກເຈົ້າມາຍາມໃຫ້ຫຍັງ ພວກເຮົາຢູ່ນີ້ ພວກເຮົາຈະເຮັດຫຍັງລະພວກເຈົ້າ ປະຕິບັດຕາມຄຳສັ່ງຂອງນາຍ ວ່າແລ້ວ ບາງຄົນມັນກໍບໍ່ຟັງ ພວກເຮົາລົ້ມມັນກໍປິ່ນໜ້າໄປບ່ອນອື່ນ. ຫ້ວຍ ທະຫານ ທະຫານກຶກບໍ່ ບອກວ່າຊັ້ນເດ້ ມັນຢ້ານພວກເຮົາລົ້ມເດ້. ນາຍມັນຫ້າມສຸດບໍ່ໃຫ້ລົ້ມນັ້ນ ທະຫານແນວລາວເດ້ ຢ້ານພວກເຮົາເວົ້າເດ້. ອັນຖ້າວ່າໄດ້ລົ້ມທະຫານແນວລາວນີ້ ຫຼາຍເທື່ອແລ້ວມັນໄລ່ອອກ ພາກທະຫານ ສາລະວັດທະຫານນະ ມາຍາມພວກເຮົານະ ແນວນັ້ນ ບັນຫາເລື່ອງຕົວນີ້ນະ ຢາກສະເໜີເພິ່ນວ່າ ວິທີການມັນຈະໄລ່ພວກເຮົາ ຕົ້ນຕໍໃນເວລາອັນສັ້ນໆທີ່ສຸດ ອັນຕະລາຍຮ້າຍແຮງທີ່ສຸດ ມັນຈະກໍ່ກຳແພງ ອັດພວກເຮົາທັງໝົດສີ່ດ້ານນັ້ນ ບໍ່ໃຫ້ມີປະຕູ ມີປະຕູດຽວ. ໄດ້ສູ້ຢັນກັນ ບໍ່ແມ່ນງ່າຍເດ້. ມັນເອົາລົດດຸດມາດຸດກຳແພງ ພວກເຮົາເວົ້າມັນ ເອົາປືນຈີ້ມັນ ສະໂພຍລົດເດ້. ເບື້ອງນັ້ນແລ້ວມັນ ທະຫານມັນບັງຄັບໃຫ້ດຸດ ພວກເຮົານີ້ທີ່ພວກເຮົາກໍເຈາະເອົາ ເຮັດລະເຮັດບອງເບິ່ງ ນີ້ຊັ້ນນະ. ມັນກໍພວກສະໂພຍລົດທີ່ວ່າດຸດນັ້ນກໍຂ້າ ເອົາໄປມາສູ້ກັນໄປໄຖກັນມາ ມັນເຮັດເບື້ອງຫຼັງ ມັນກໍ່ສູງ 3 ແມັດ 4 ແມັດ ແລະເອົາເຫຼັກໃສ່ ລວດໃສ່ ເອົາອັນນັ້ນແກ້ວໃສ່ ທາງໜ້ານີ້ເຮັດປ່ອງຄືເກົ່າ ອັນນັ້ນຈຶ່ງຍອມເຮັດອັນນັ້ນ. ແຕ່ວ່າທິດທາງມັນ ຈິດໃຈອຸນອຸບານທີ່ສຸດເລີຍ ມັນຢາກໄລ່ພວກເຮົາອອກຈາກຕະຫຼາດເຊົ້ານີ້ ໄປຢູ່ທາງນອກພຸ້ນ ເພື່ອປິດລ້ອມ ເພື່ອໜີບຮັດພວກເຮົາໄວ້ສະບາຍນະ. ປະຊາຊົນຢູ່ຫັ້ນມັນມີໃຈກາງເດ້ ປະຊາຊົນເຫັນ ປະຊາຊົນເບິ່ງ ເຮັດຫຍັງມັນກໍເຫັນ ປະຊາຊົນເຫັນ. ອັນນັ້ນ ເຮົາວ່າອັນໜຶ່ງເນາະ ມັນຈະຂັບໄລ່ພວກເຮົາ ແມ່ນແນວນັ້ນ. ກໍຖືວ່າໃຊ້ທຸກກົນອຸບາຍ ໃຊ້ທາງດ້ານຈິດຕະສາດ ແລ້ວກໍລວມທັງການໃຊ້ກຳລັງປະກອບອາວຸດ ຫຼືວ່າການໃຊ້ຄວາມຮຸນແຮງຕໍ່ກັບກຳລັງພວກເຮົາ. ແຕ່ແນວໃດກໍຕາມ ເຖິງພວກເຮົາກໍໄດ້ສູ້ຊົນຢ່າງເຕັມທີ່ນະ. ແລະທ່ານມີຫຍັງເພີ່ມເຕີມອີກເນາະ ກ່ຽວກັບຄຳຖາມທີ່ຖາມໄປເມື່ອກີ້ນີ້? ຂ້າພະເຈົ້າກໍບໍ່ມີຫຍັງສຳລັບ ຢາກເພີ່ມໜ້ອຍໜຶ່ງ ເລື່ອງອັນຢູ່ຕະຫຼາດເຊົ້າເນາະ ເລື່ອງການກໍ່ຜິດຢູ່ຕະຫຼາດເຊົ້າ ໃນເວລານັ້ນນີ້ແມ່ນວັນທີ 1 ເດືອນ 1 69 ເນາະ ປະຊາຊົນໄດ້ຈູດສາງອາວຸດຢູ່ຫຼັກ 21 ນີ້ນະ ແມ່ນວ່າຫຼັງຈາກນັ້ນນີ້ແມ່ນ ພວກມັນນະຄຽດແຮງ ຢາກຂັບໄລ່ອັນແນວລາວຮັກຊາດນີ້ອອກຈາກວຽງຈັນນີ້. ໝາຍຄວາມວ່າປະຊາຊົນນັ້ນຈູດສາງປືນຂອງພວກອັນນະ ຝ່າຍວຽງຈັນ ຝ່າຍວຽງຈັນນັ້ນແຫຼະ. ມັນຄຽດແຮງ ຄຽດໃຫ້ກອງຮ້ອຍຢູ່ນີ້ແຫຼະ ແນວລາວຮັກຊາດຢູ່ນີ້ແຫຼະ. ຫຼັງຈາກນັ້ນນະແມ່ນວ່າມັນໄດ້ປະກອບອາວຸດໃຫ້ພວກນັ້ນມາກໍ່ຜິດຢູ່ຕະຫຼາດເຊົ້າຫັ້ນ. ວັນທີ 20 ເດືອນ 1 ພວກເຮົາໄດ້ໄປຕະຫຼາດເພື່ອກຽມຊື້ເຄື່ອງມາສະເຫຼີມສະຫຼອງວັນບຸນວັນຊາດເດ້ 2 ທັນວາ ບຸນກອງທັບ. ຫຼັງຈາກນັ້ນນະແມ່ນມັນໄດ້ຕີຫົວອ້າຍນ້ອງເຮົາ ຕີມື ຕີເທື່ອໜຶ່ງ ແລ້ວກໍເທື່ອສອງ ເທື່ອສາມ ພວກເຮົາກໍ ຝ່າຍເຂົາມັນມີອາວຸດຄົບມື ເຮົາລະມີແຕ່ພາມືເປົ່າ ເພາະວ່າໄປຊື້ຂອງກິນຢູ່ຕະຫຼາດນີ້ເນາະ ໂອ້ ກໍໄລ່ຈັບກັນ ມັນກໍ ຝ່າຍໝູ່ມັນນັ້ນນະ ກໍມາຍິງ ແລະຖືກໄອ້ນ້ອງເຮົາ ຖືກອັນຕີນຊອດ ແຕ່ວ່າໄອ້ນ້ອງເຮົາໂດດກອດຄໍມັນ ປ້ຳມັນລົງ ແລ້ວກໍຈັບໄດ້ ອັນຄືກັບ ຕໍ່ກັບກົນອຸບາຍຂອງພວກສັດຕູທີ່ມີຕໍ່ກຳລັງຂອງພວກເຮົາ ທຸກວິທີການ ທຸກພຶດຕິກຳເນາະ ແລ້ວບັດນີ້ທາງຝ່າຍພວກເຮົາເນາະ ກໍຄືເພື່ອເປັນການຕອບຕ້ານຕໍ່ກົນອຸບາຍຂອງພວກສັດຕູຫັ້ນ ພວກເຮົານີ້ມີແບບແຜນແນວໃດເພື່ອຕອບຕ້ານພວກເຂົາເນາະ? ຂໍເຊີນທາງທ່ານພັນໂທ ບຸນລືມ ພັນອາສາເນາະ. ອັນນີ້ຢາກເວົ້າ ເມື່ອເຂົາມາແລ້ວ ໂດຍສະເພາະລະແມ່ນແຕ່ວັນທີ 18 ເດືອນ 5 ປີ 64 ນັ້ນ ຈຶ່ງຈະໄດ້ເຂົ້າມາແທນປ່ຽນພວກສະຫາຍອັນຫົວໜ້າຂອງຄະນະກອງຮ້ອຍເກົ່າຫັ້ນນະ ລະມີຂ້າພະເຈົ້ານີ້ລະເປັນຫົວໜ້າກອງຮ້ອຍ, ສະຫາຍສຸດໃຈ ທຳມະສິດ ລະເປັນຫົວໜ້າການເມືອງເດ້ ແຕ່ກ່ອນມີສອງຫົວໜ້າ ແລະ ສາຍຄຳຫຼ້າເປັນຮອງ. ເມື່ອຕົກມາຮອດວຽງຈັນນີ້ລະ ຝ່າຍວຽງຈັນເກີດລັດຖະປະຫານ ຄືໄດ້ພວກສະຫາຍຈະຮູ້ຫັ້ນແຫຼະ. ໃນເມື່ອຈັ່ງຊັ້ນລະ ພວກເຮົາຈະໄດ້ປຶກສາຫາລືກັນ ແລະ ໄປຂໍຄວາມຄິດຄວາມເຫັນນຳທ່ານໂສດ ເພັດລາສີ ແຕ່ກ່ອນນະ. ເພິ່ນກະມີຄວາມຄິດຄວາມເຫັນແນະນຳ. ຈາກນັ້ນລະ ພວກເຮົາໄດ້ມາລວມຢູ່ໃນຄະນະພັກ ຢູ່ໃນຄະນະກອງຮ້ອຍ ເພາະວ່າໃນສະໄໝນັ້ນກໍມີຫົວໜ້າ ມີຮອງ ແມ່ນສະມາຊິກໝົດ. ເມື່ອຊັ້ນລະປຶກສາຫາລືກັນ ລະວາງແຜນການ ເຫັນວ່າຈຳເປັນໄດ້ປັບປຸງກອງຮ້ອຍນີ້ຂຶ້ນ ເພື່ອຕອບຕ້ານກັບກົນອຸບາຍຂອງສັດຕູ ຄືພວກຜູ້ຊາຍທີ່ເວົ້າມາແຫຼະ. ຈັ່ງຊັ້ນລະ ພໍໄດ້ໄປເລັງໃສ່ໄດ້ສາມສີ່ບັນຫານີ້ລະ ກໍເຮັດກວ້າງກວ່ານັ້ນມັນເຮັດບໍ່ໄດ້ເດ້ ເຮົາຢູ່ໃນພຸງໄສ້ພຸງທອງຂອງສັດຕູເດ້ເວລານັ້ນ. ຈັ່ງຊັ້ນລະໄດ້ ໜຶ່ງລະໄດ້ປັບປຸງໜ່ວຍພັກ ປັບປຸງສະມາຊິກພັກນັ້ນແຫຼະ. ເພາະສະມາຊິກເວລານັ້ນມັນນ້ອຍ ແຕ່ບໍ່ຫຼາຍ. ອັນນີ້ທັງປັບປຸງທັງປະລິມານມັນ ປັບປຸງແຕ່ຄຸນນະພາບມັນ. ຈຸດໜັກມັນເລັງໃສ່ແນວຄິດ ການເມືອງແນວຄິດນີ້ແຫຼະ ໃຫ້ອ້າຍນ້ອງຮັບຮູ້ແຈ້ງກ່ຽວກັບພາລະບົດບາດຂອງເຮົາມາຢູ່ວຽງຈັນນີ້ ແລະກັບເພື່ອເຮັດໜ້າທີ່ອັນນີ້ ຕອບຕ້ານກັບສັດຕູ. ເຂົາຢູ່ນີ້ນະ ມັນຢູ່ສັດຕູ ຢູ່ໃຈກາງຂອງສັດຕູ ບໍ່ແມ່ນຄືຢູ່ເຂດປົດປ່ອຍໃດ໋ ມັນຢູ່ເບື້ອງນັ້ນ ເຮົາຢູ່ເບື້ອງນີ້. ອັນນີ້ລະມັນອ້ອມເຮົາໝົດ ເຮົາລະຢູ່ທາງກາງນີ້ ມັນອ້ອມໝົດ. ຄືບັນດາຊາຍເວົ້າຫັ້ນແຫຼະ ມີລົດຊາ RM ມີຮອດທະຫານມານະ ຕຳຫຼວດມາ ສະຫຼອດທະຫານມາປະຈຳອ້ອມຫັ້ນນະ. ໃນເມື່ອຈັ່ງຊັ້ນລະ ຕ້ອງໄດ້ປັບປຸງໜ່ວຍພັກ ປັບປຸງສະມາຊິກພັກ ໃຫ້ມີແນວຄິດຫຼັກໝັ້ນ ເປັນຕາຍນຳກັນນີ້ແຫຼະ ເວົ້າກັນ. ໃນເມື່ອຈັ່ງຊັ້ນແລ້ວ ອັນໜຶ່ງ ຊຶ່ງໃຫ້ໄດ້ເຮັດ ສອງນີ້ ໄດ້ປັບປຸງຊາວໜຸ່ມ ອົງການຈັດຕັ້ງຊາວໜຸ່ມຫັ້ນ ໃຫ້ເຂັ້ມແຂງ ມີຫຼັກໝັ້ນ ມິດສັດຕູຫັ້ນແຫຼະ ຈຸນັກ ພານ້ອງຮຽນຢູ່ໃນກາງເຮືອນຫັ້ນແຫຼະ. ມັນອອກນອກຄ້າຍບໍ່ໄດ້ເດ້ ຂຸດຂຸມສູ້ຮົບ ຄຸມບຸກຄົນຫັ້ນນະ ອີງໃສ່ບົນຄອກໝູບໍ ລົກໄກ່ບໍ ຫຼືວ່ານານຜັກບໍຫັ້ນນະ. ເຮັດລະປົກທາງເທິງມັນ ບໍ່ໃຫ້ມັນຮູ້ວ່າເຮົາຂຸດຂຸມຫັ້ນ. ແລະ ຮູ້ຈັກແຕ່ວ່າມີຄອກໝູບໍ ມີລົກໄກ່ບໍ ມີນານຜັກບໍ ນອກນັ້ນກໍຈັດຕັ້ງປ້ອງກັນເວນຍາມຕະຫຼອດນີ້ແຫຼະ. ກິລາວັນນະຄະດີ ຈັດຕັ້ງໃຫ້ນ້ອງມ່ວນຊື່ນ ສາຍຮູບເງົາ ຫັ້ນແຫຼະ ເວລານັ້ນກໍໄດ້ ມັນມີເລື່ອງນັ້ນເລື່ອງນີ້ໃຫ້ນ້ອງເບິ່ງ ຂອງເຮົາແດ່ ຂອງເພື່ອນບ້ານແດ່. ແລ້ວກະອັນຈາກນັ້ນລະ ຫຼິ້ນກິລາ ບານສົ່ງ ປິງປອງ ແລ່ນອ້ອມຫັ້ນຄູ່ມື້ ຫັ້ນແຫຼະ ອັນນັ້ນຊຸກຍູ້ອັນນ້ອງ ບໍ່ໃຫ້ນ້ອງເປັນບວມເປັນລອຍນະ. ຂອງມັນບໍ່ໄດ້ໄປບໍ່ໄດ້ມາເດ້ 10 ກວ່າປີ ມີບາງຄົນບໍ່ໄດ້ເຫັນນ້ຳຂອງກໍ ເຈົ້າ. ສາຍຊີວອນຍົງຢາ ພີ່ນ້ອງລາວສູງນີ້ ເຈົ້າ ຢູ່ຊຽງຂວາງຫັ້ນນະ ຖາມລາວ ລາວ ໂອ້ຍ ນ້ອງບໍ່ໄດ້ໄປຈັກເທື່ອ ເມື່ອບໍ່ໄດ້ເຫັນນ້ຳຂອງ. ເຈົ້າ. ພວກໜ່ວຍໂທລະເລກ ໜ່ວຍໂກລັບ ເຈົ້າ ບໍ່ໄດ້ອອກນະ. ໝາຍຄວາມວ່າໃນການຕອບຕ້ານຂອງພວກສັດຕູນີ້ກໍມີຫຼາຍວິທີ ໜຶ່ງເລີຍແມ່ນທາງດ້ານການເມືອງແນວຄິດ ສຶກສາອົບຮົມສະມາຊິກພັກໃນພະນັກງານນັກຮົບແດ່ ມີຄວາມໜັກແໜ້ນ. ອັນທີສອງກໍແມ່ນຄວາມສາມັກຄີຂອງພາຍໃນພະນັກງານຂອງພວກເຮົາຫັ້ນ. ອັນທີສາມກໍແມ່ນຄວາມຕັດສິນໃຈສູງເນາະ ຂອງການນຳພາຂອງບັນດາຄະນະພັກຄະນະບັນຊາໃນເມື່ອກ່ອນຫັ້ນ ຈຶ່ງໄດ້ພວກເຮົາສາມາດຕອບຕ້ານພວກມັນໄດ້. ຈັ່ງຊັ້ນລະ ຈັ່ງວ່າພວກເຮົາໄດ້ຈັດຕັ້ງບັດນີ້ ບໍ່ມີຊິພໍລົດ ຈັດຕັ້ງຊອກອ້າຍນ້ອງຫັ້ນ ຂັບ ຜູ້ໃດມັນພໍໃຊ້ໄດ້ນະ. ແຕ່ວ່າຕໍ່ໄປຈະຖາມທາງທ່ານພົນຈັດຕະວາ ທອງເຄນ ອ່ອນດາວົງເນາະ ກ່ຽວກັບສຳນັກງານຜູ້ຕາງໜ້າແນວລາວຮັກຊາດຢູ່ວຽງຈັນໃນຕອນນັ້ນ ຖືວ່າມີຄວາມໝາຍຄວາມສຳຄັນຄືແນວໃດຕໍ່ກັບພາລະກິດປະຕິວັດ? ຖືວ່າຄວາມໝາຍຄວາມສຳຄັນຂອງສຳນັກງານຜູ້ຕາງໜ້າແນວລາວຮັກຊາດ ກໍຄືກອງຮ້ອຍສອງຢູ່ວຽງຈັນ ມີຄວາມໝາຍແນວໃດ? ຖ້າຈະເວົ້າຄວາມໝາຍຂອງໂຕນີ້ນີ້ ມັນກະມີຫຼາຍອັນ ແຕ່ຂ້າພະເຈົ້າຢາກເວົ້າແຕ່ວ່າສັ້ນໆ. ຄວາມໝາຍອັນໜຶ່ງມາແລ້ວແມ່ນ ຄືພວກເຮົາຮູ້ວ່າ ນະຄອນຫຼວງວຽງຈັນແມ່ນນະຄອນຫຼວງຂອງປະເທດຂອງລາວ, ແຕ່ນະຄອນຫຼວງວຽງຈັນໃນເວລານັ້ນແມ່ນໃຕ້ການຄຸ້ມຄອງ ເປັນນະຄອນຫຼວງຂອງພວກລະບອບເກົ່າ ຂອງພວກຂວາຈັດ. ເຈົ້າ. ແຕ່ວ່າເມື່ອມີສັນຍາ ຄືທາງສະຫາຍບຸນຕັງໄດ້ເວົ້າມາແລ້ວ ແລະ ເຮັດໃຫ້ກອງຮ້ອຍນີ້ເຂົ້າມາຢູ່ໃຈກາງຂອງນະຄອນຫຼວງວຽງຈັນ ຫຼືວ່າຢູ່ປ້ອມ ເປັນປ້ອມປະຕິວັດ ປ້ອມທີ່ໝັ້ນຂອງຝ່າຍແນວລາວຮັກຊາດ ທີ່ວ່າໄດ້ຢູ່ນີ້ໂດຍສຽງປືນບໍ່ແຕກເດ້ ບໍ່ໄດ້ຕີກັນເດ້ ຢູ່ນີ້ນີ້ ພວກເຮົາມາຢູ່ຢ່າງສະຫງ່າຜ່າເຜີຍ. ຄັນເວົ້າແນວໜຶ່ງແຫຼະແມ່ນວ່າ ເກືອບວ່າເວົ້າໄດ້ວ່າຢູ່ໃນການປະຕິວັດຂອງບັນດາປະເທດຢູ່ໃນໂລກນີ້ ຄືຊິບໍ່ທັນມີວ່າ ກຳລັງຝ່າຍໜຶ່ງນີ້ທີ່ເປັນປໍລະປັກກັນ ແລ້ວມາຢູ່ໃນ ເປັນປ້ອມ ເປັນເຂດທີ່ໝັ້ນຂອງຕົວເອງຢູ່ໃນນີ້ຫັ້ນນະ. ອັນນັ້ນເຫັນວ່າມີຄວາມສຳຄັນ ມີຄວາມໝາຍ. ບາດນີ້ຄວາມສຳຄັນຂອງອັນນັ້ນນະ ສຳນັກງານຜູ້ຕາງໜ້າແນວລາວຮັກຊາດ ແລະ ກອງທະຫານຂອງແນວລາວຮັກຊາດ ໜຶ່ງກອງຮ້ອຍ ມາຢູ່ວຽງຈັນນີ້ຫັ້ນນະ ອັນໜຶ່ງມາແລ້ວແມ່ນກ່ຽວກັບຄວາມສຳຄັນອັນໜຶ່ງ ມັນແມ່ນເປັນໄຊຊະນະຂອງການປະຕິວັດຂອງແນວລາວຮັກຊາດ ໃນການຕໍ່ສູ້ໃນໄລຍະຜ່ານມານັ້ນ. ເປົ້າໝາຍຫຼັກກໍແມ່ນພວກເຮົາກໍແມ່ນຢາກເຂົ້າມາຢູ່ນະຄອນຫຼວງວຽງຈັນນີ້ແຫຼະ. ອັນນັ້ນແມ່ນເປັນໄຊຊະນະຂອງພວກເຮົາ ອັນນັ້ນ. ອັນທີສອງ ໃນເມື່ອມີກອງຮ້ອຍໜຶ່ງ ແລະ ຂອງສຳນັກງານຜູ້ຕາງໜ້າແນວລາວຮັກຊາດມາຢູ່ວຽງຈັນນີ້ ມັນແມ່ນເປັນການໂຄສະນາໂດຍກົງ ກໍຄືທາງອ້ອມ ໃຫ້ແກ່ປະຊາຊົນ ແລະ ຊັ້ນຄົນຕ່າງໆຂອງລາວ ກໍຄືຂອງຊາວນະຄອນຫຼວງວຽງຈັນ ແລະ ຊັ້ນຂອງບັນດາທູດອົງການຈັດຕັ້ງສາກົນຢູ່ນະຄອນຫຼວງວຽງຈັນນີ້ ຮັບຮູ້ເຂົ້າໃຈວ່າຄວາມຈິງໃຈຂອງແນວລາວຮັກຊາດນີ້ ໃນການປະຕິບັດສັນຍາເຊີແນວ ແລະ ສັນຍາວຽງຈັນນີ້ ຄືແນວໃດ? ເປັນຫຍັງຍັງຢູ່ແນວນີ້? ອັນນີ້ກໍເປັນການໂຄສະນາ ແລະ ເຮັດໃຫ້ຊັ້ນຄົນ ພະສົງອົງຄະເຈົ້າ ນັກຮຽນນັກສຶກສານີ້ ຮັບຮູ້ເຂົ້າໃຈຕໍ່ແນວລາວຮັກຊາດວ່າຈິງໃຈແນວໃດ. ອັນນັ້ນແຫຼະແມ່ນຄວາມສຳຄັນ ແລະ ຄວາມສຳຄັນອັນໜຶ່ງແຫຼະແມ່ນເປັນການຕິດຕໍ່ພົວພັນໂດຍກົງກັບຝ່າຍກົງກັນຂ້າມ. ໃນເວລານັ້ນແມ່ນທ່ານ ສວດ ເພັດລາສີ ທ່ານ ສຸດໃຈ ທຳມະສິດ ກໍໄດ້ມີການພົບປະໃນເວລາເບື້ອງຕົ້ນ ພົບປະກັບນາຍພົນທຳ ໄຊຍະສິດ ເສນາ ຢູ່ກະຊວງປ້ອງກັນປະເທດ. ແຕ່ກ່ອນກະຊວງປ້ອງກັນປະເທດນີ້ເປັນຫໍມູນເຊື້ອດຽວນີ້ຫັ້ນແຫຼະ ຢູ່ຂ້າງອັນນ່າ ບ່ອນກິລາດຽວນີ້ ເດີ່ນກິລາ. ກໍໄດ້ປະຊຸມກັນຫຼາຍເທື່ອ ຂ້າພະເຈົ້າກໍໄດ້ໄປເປັນຜູ້ປ້ອງກັນເພິ່ນຢູ່ຫັ້ນ ເວົ້າເຖິງຄວາມສະຫງົບ ແລະ ຄວາມປອດໄພໃຫ້ຝ່າຍແນວລາວຮັກຊາດ. ອັນນັ້ນເຫັນວ່າຄວາມສຳຄັນ ແລ້ວກໍຍັງມີຫຼາຍໆເຫດການ ແລະ ເຮັດໃຫ້ພວກເຮົາມີການພົວພັນກັບບັນດາທູດຕານຸທູດຕ່າງໆ ນຳເອົາແນວທາງນະໂຍບາຍຂອງແນວລາວຮັກຊາດມາອະທິບາຍໃຫ້ ບາງເທື່ອທ່ານ ສວດ ເພັດລາສີ ຜູ້ຕາງໜ້າແນວລາວຊາດນີ້ ໄດ້ໄປຮ່ວມງານລ້ຽງຢູ່ບ່ອນຕ່າງໆ ກໍໄດ້ອະທິບາຍ ເຈົ້າ ກ່ຽວກັບແນວທາງນະໂຍບາຍ ຄວາມຈິງໃຈຂອງແນວລາວຊາດ. ອັນນັ້ນແຫຼະແມ່ນເຫັນວ່າຄວາມສຳຄັນນີ້ມັນມີຫຼາຍອັນ ແຕ່ຂ້າພະເຈົ້າຂໍເວົ້າເປັນບາງຈຸດ. ພາບການທີ່ມີຄວາມຫຍຸ້ງຍາກສັບສົນຢູ່ນັ້ນເນາະ ພວກເຮົາກໍຍັງມີກາລະໂອກາດທີ່ດີ ວ່າຈັ່ງຊັ້ນ ໄດ້ພົບປະ ໄດ້ອະທິບາຍໃຫ້ບັນດາທູດ ຫຼືວ່າບັນດາອົງການສາກົນນັ້ນໄດ້ເຂົ້າໃຈພວກເຮົາຫຼາຍຂຶ້ນ ແມ່ນແລ້ວ ແລ້ວກໍຖືວ່າເປັນໂອກາດດີຂອງພວກເຮົາເນາະ. ແລະ ໃນໄລຍະນັ້ນເນາະ ປັດໄຈພື້ນຖານຂອງພວກທ່ານຢູ່ໃນວຽງຈັນນັ້ນມີອັນໃດແດ່ທ່ານ? ເຈົ້າ ປັດໄຈພື້ນຖານຂອງສຳນັກງານຜູ້ຕາງໜ້າແນວລາວຊາດ ແລະ ກອງຮ້ອຍສອງ ແລະ ກອງຮ້ອຍຫີນເພັດວີລະຊົນນີ້ ເຈົ້າ ຢູ່ວຽງຈັນໄດ້ນີ້ ກໍມີຫຼາຍປັດໄຈ ແຕ່ຂ້າພະເຈົ້າຂໍຍົກບາງປັດໄຈທີ່ສຳຄັນ. ປັດໄຈອັນໜຶ່ງແຫຼະແມ່ນຍ້ອນພັກປະຊາຊົນປະຕິວັດລາວ ແລະ ຄະນະພັກການທະຫານສູນກາງ ເປັນຜູ້ໃກ້ຊິດຕິດແທດໂດຍກົງຊີ້ນຳ. ໃນນີ້ແມ່ນປະທານໄກສອນ ພົມວິຫານ ເປັນຜູ້ໃກ້ຊິດ ຄືຂ້າພະເຈົ້າເວົ້າເບື້ອງຕົ້ນນັ້ນແຫຼະ. ເວລາມັນຫຍຸ້ງຍາກ ປະທານໄກສອນນີ້ໂທລະເລກມາຊົມເຊີຍ ໃຫ້ກຳລັງໃຈຕໍ່ກອງຮ້ອຍນີ້. ເຈົ້າ. ອັນນີ້ເພິ່ນໄດ້ໃກ້ຊິດຕິດແທດອີ່ຫຼີ ເປັນຫ່ວງເປັນໃຍອີ່ຫຼີ. ເຈົ້າ. ອັນນີ້ໃນຕໍ່ນັ້ນ ກອງຮ້ອຍນີ້ຖືຄວາມສຳຄັນອີ່ຫຼີ. ອັນນີ້ແຫຼະແມ່ນບັນຫາໜຶ່ງ. ບັນຫາທີສອງນີ້ກໍຄືທ່ານພັນໂທບຸນລືມເວົ້າຫວ່າງໜຶ່ງນີ້ ຍ້ອນຄະນະພັກ ຄະນະບັນຊາໃນກອງຮ້ອຍນີ້ ເດັດດ່ຽວເດັດຂາດ ມີໄຫວພິບ ຄ່ອງແຄ້ວໃນການຕໍ່ສູ້ ໃນນັ້ນກໍແມ່ນທ່ານ ສວດ ເພັດລາສີ ແລະ ໄດ້ເອົາໃຈໃສ່ກ່ຽວກັບຕໍ່ວຽກງານນີ້ ຕີລາຄາຕໍ່ສະພາບການ ຕີລາຄາວ່າການແກ້ໄຂເຫດການນີ້ ໃນເອົາເວລາໃດ ພວກເຮົາປະເຊີນໜ້າ ແລະ ເວລາໃດພວກເຮົາບໍ່ຕອບຕ້ານ. ຄືຫຼາຍເທື່ອທີ່ສັດຕູມາເກາະຜິດ ຄືສາຍບຸນຕັງ ສະຫາຍຈວງ ກໍໄດ້ເວົ້າແລ້ວວ່າງນີ້ ໃຊ້ກຳລັງມາດ່າ ມາປ້ອຍ ບັກແກ້ວ ບັກຄັນຄາກ ບັກຂີ້ຫິດອື່ນໆ ພວກເຮົາບໍ່ຕອບ. ຄັບ. ນີ້ແຫຼະ ເພິ່ນນີ້ແຫຼະບອກ ບໍ່ໃຫ້ຕອບ ບໍ່ໃຫ້ເວົ້າ. ແຕ່ໃນກໍລະນີຈຳເປັນ ຄືໃນມື້ວັນທີ 20 ເດືອນ 1 69 ໃນເມື່ອມັນຕີພວກເຮົາຫຼາຍເທື່ອ ທັງທ່ານສຸດໃຈ ກໍແມ່ນທັງທ່ານບຸນລືມນີ້ ກໍແມ່ນສັ່ງໂລດ ອ້າຍນ້ອງເຮົາ ມີຫຍັງພ້ອມກັນໃນເວລານັ້ນ. ແລະ ສະຫາຍນ້ອຍກໍໄດ້ເວົ້າ ເຂົາມີປືນ ເຂົາມີການຈັດຕັ້ງ ມີໝາກແຕກ ມີປືນສັ້ນ ມີ 12 ກວ່າຄົນພຸ້ນເດ້ ເຂົ້າມາເກາະຜິດພວກເຮົາ ໜ່ວຍເກາະຜິດ. ພວກເຮົາມີແຕ່ມືເປົ່າ ມີນັ້ນ ຫົວໜ້າກອງຮ້ອຍ ຫົວໜ້າການທະຫານນີ້ແຫຼະ ສັ່ງໂລດ. ອ້າຍນ້ອງເຮົາ ຖືວ່າບໍ່ມີຫຍັງ ແລ້ວກໍແມ່ນໄລ່ໂລດ ໄລ່ຈັບມັນຢູ່ໃນກາງຕະຫຼາດ. ຈັບໄດ້ ໃນອັນນັ້ນກໍແມ່ນຖືວ່າຮູ້ກາລະໂອກາດ. ເວລາໃດເຮົາຊິອັນນັ້ນ ຕ້ອງໄດ້ຕອບ ຄັນບໍ່ຕອບມັນກໍບໍ່ໄດ້. ອັນນີ້ແມ່ນໄຫວພິບຂອງຜູ້ບັນຊາ. ບາດນີ້ອັນທີໜຶ່ງມາອີກ ລະແມ່ນອີ່ຫຍັງ? ປັດໄຈອັນໜຶ່ງມາລະແມ່ນປະຊາຊົນ. ປະຊາຊົນນະຄອນຫຼວງວຽງຈັນນີ້ ຄືພວກເຮົາຮູ້ວ່າ ແມ່ນປະຊາຊົນນີ້ແມ່ນ ປະຊາຊົນນະຄອນຫຼວງວຽງຈັນນີ້ແມ່ນເປັນພື້ນຖານປະຕິວັດ ເຄີຍໄດ້ປະກອບສ່ວນໃຫ້ແກ່ການປະຕິວັດໃນການຕໍ່ສູ້. ຖ້າຈະເວົ້າຍາວໄກກໍແມ່ນສະໄໝຕໍ່ສູ້ກັບຈັກລິນນາຕ່າງດ້າວ ຫຼືວ່າຕໍ່ສູ້ຍຶດອຳນາດ ປະກາດເອກະລາດໃນວັນທີ 12 ເດືອນຕຸລາ ອັນນະ 45 ກໍແມ່ນ ມາຮອດອັນນີ້ນີ້ກໍແມ່ນປະຊາຊົນນະຄອນຫຼວງວຽງຈັນນີ້ກໍໄດ້ຮ່ວມໄມ້ຮ່ວມມືເປັນພື້ນຖານ. ຂ້າພະເຈົ້າຢາກຍົກຕົວຢ່າງ ປະຊາຊົນຊ່ວຍເຫຼືອ ໃນເວລາພວກຂ້າພະເຈົ້າຖືກປິດລ້ອມນີ້ນະ ພວກຂ້າພະເຈົ້າກໍຍາມຢູ່ກໍຮູ້ສຶກປະຊາຊົນຜູ້ທີ່ຮັກຊາດຫັ້ນນະ ວາດສາຍຕາມານີ້ກໍເປັນເຫັນປາກົດນ້ຳຕາອອກຈາກເປົ້າຕານະ ເຫັນອີ່ດູ ວ່າເປັນຫຍັງຄົນຜູ້ໜຶ່ງຢູ່ນີ້ກໍຄືວ່າບໍ່ມີສິດມີສຽງອີ່ຫຍັງ ໄປໃສກໍບໍ່ໄດ້ນີ້ນະ. ອັນນີ້ເພິ່ນກໍແມ່ນອີ່ດູ. ອັນສອງມາແລ້ວແມ່ນເວລາພວກເຮົາໄປຕະຫຼາດ ໄປຕະຫຼາດນີ້ ປະຊາຊົນນີ້ຫາວິທີທາງ ຊອກວິທີສົ່ງຂ່າວ ຂຽນໜັງສື ຂຽນຈົດໝາຍ ເໜັບໃສ່ເງິນຫັ້ນ ເວລາໄປຖອນໄປຫຍັງຕ່າງໆ ຖອນເງິນຊື້ເຄື່ອງຫັ້ນນະ ເໜັບໃສ່ຫັ້ນ ພວກເຮົາກໍ ຫຼືວ່າເອົາເຄື່ອງຊ່ວຍ ເຂົາກໍມີວິທີເດ້ ບໍ່ໃຫ້ສັດຕູຈັບ ບໍ່ໃຫ້ຮູ້ພິລຸດ. ເຮົາຍ່າງໄປແລ້ວເພິ່ນຮ້ອງໃສ່ ເອົ້າ ພວກລູກເປັນຫຍັງລະນີ້ ແມ່ນຈ່າຍແລ້ວນີ້ນະ ເຄື່ອງໄປປະໄວ້ນີ້ ເປັນຫຍັງບໍ່ເອົາ? ພວກເຮົາກໍໄດ້ກັບມາ ມາເອົາເຄື່ອງເພິ່ນຫັ້ນນະ. ໃນສະພາບປີ 68 ຕໍ່ 69 ທີ່ຫຍຸ້ງຍາກ ຫຍຸ້ງຍາກທີ່ສຸດນັ້ນແຫຼະ ທາງໃນບໍ່ໄດ້ອອກ ທາງນອກບໍ່ໄດ້ເຂົ້າ ພວກເຮົານີ້ກະ ຄືທ່ານພັນໂທບຸນລຶມເວົ້າມາແຫຼະ. ພວກເຮົານີ້ກໍແມ່ນເອົາກົກຊຳຊາ ເອົາຫຍັງ ພວກເຮົາບໍ່ມີພາຫະນະ ກໍໄດ້ໄປຫາວິທີເວົ້າຄ່ອຍໆໃຫ້ ໂດຍສະເພາະແຫຼະແມ່ເຖົ້າໃຈດີ ຊື່ເພິ່ນແທ້ແມ່ຕູ້ທັນ ແມ່ເຖົ້າທັນ. ແຕ່ເປັນຫຍັງແມ່ເຖົ້າໃຈດີ ພວກເຮົາຮ້ອງເພິ່ນລະຄືວ່າໃຈດີຕໍ່ພວກເຮົາ ແລ້ວພວກເຮົາໃສ່ຊື່ໃໝ່ໃຫ້ເພິ່ນ ແມ່ຕູ້ໃຈດີ. ອັນຍາມໃດກໍໃຈດີຕໍ່ພວກເຮົາຫັ້ນນະ ແລ້ວເວົ້າໃຫ້ເພິ່ນ ເພິ່ນລະຊອກຂວານ ຊອກເລື່ອຍ ຊອກເຊືອກ ເພື່ອມາໃຫ້. ແຕ່ວິທີໃຫ້ ໃຫ້ເຮັດແນວໃດ? ຄັນເວົ້າແນວນີ້ນະ ອ້າວ ສັດຕູປ່ຽນລໍ້ ເຮັດໃດຈັ່ງໃຫ້ໄດ້? ນັ້ນ ມັນມີວິທີຄວາມສະຫຼາດຂອງປະຊາຊົນ. ເຂົາຊື້ແລ້ວເຂົາກໍເລາະມາອ້ອມ ມັນກໍບໍ່ແມ່ນຍາມຈອດລິດ ມັນກໍເມື່ອຍຢູ່ເນາະ. ອັນໜຶ່ງ ອັນສອງມາ ເຂົາກໍແຕ່ງລູກແຊ່ຫຼານສາວເຂົາມາລົມກັບສາລະວັດກັບຕຳຫຼວດນະ ມີຊ່ອງວ່າງເຂົາກໍມາປະໄວ້ ກະຊິຍານໃຫ້ເຮັດດ່າແດ່ ບັກແນວລາວ ອັນນັ້ນອັນນີ້ນະ ກະອັນນັ້ນມັນແມ່ນດ່າ ດ່າຄືເຮົາດ່າລູກນີ້ແຫຼະ ດ່າຮັກບໍ ຕີຮັກບໍ ອັນນັ້ນອັນນີ້ ມັນກໍມີວິທີ. ອັນນີ້ແຫຼະແມ່ນ ສຸດທ້າຍກໍພວກເຮົາໄດ້ເຄື່ອງມືອັນນັ້ນມາ ແຕ່ຕັດກົກຊຳຊານີ້ ພວກເຮົາກໍມີວິທີໄດ໋ ຄັນບໍ່ເຮັດວິທີນີ້ກໍບໍ່ມີອັນຕອບນີ້ ມັນຈະຜິດກັບພວກເທດສະບານເພິ່ນເດ້. ຄັນເຂົາມາຖາມແລ້ວ ພວກເຮົາຕອບວ່າ ຕັດເອົາງ່າມັນທີ່ເດເຂົ້າມາ ຢູ່ໃນສຳນັກພວກເຮົາ ຢ້ານມັນບໍ່ມີຄວາມປອດໄພ ກໍລົມມາ ພວກເຮົາຕັດເອົາງ່າຊຳຊາມາເຮັດຟືນ ຊ່ວຍໃຫ້ຖ່ານເດ້ ບໍ່ຊັ້ນຖ່ານມັນກໍໝົດ. ສະນັ້ນ ອັນໜຶ່ງມາອີກລະແມ່ນພວກເຮົານີ້ ໄດ້ມີການພົວພັນບັນດາການຊ່ວຍເຫຼືອຂອງບັນດາອົງການຈັດຕັ້ງສາກົນ ທູດຕ່າງປະເທດ ໃນນີ້ກໍຍັງແມ່ນທູດຫວຽດນາມ ແລະ ທູດຈີນ ທູດຣັດເຊຍ ແລະ ທູດໂປໂລຍ ແລະ ບັນດາປະເທດເພື່ອນມິດ. ສະເພາະສັງຄົມນິຍົມນີ້ແຫຼະເປັນຜູ້ໃກ້ຊິດ. ແລະ ຂ້າພະເຈົ້າຂໍເວົ້າອີກອັນໜຶ່ງ ໃນເວລາພວກຂ້າພະເຈົ້າຖືກປິດລ້ອມທາງໃນບໍ່ໄດ້ອອກ ທາງນອກບໍ່ໄດ້ເຂົ້າ ທ່ານ ເລ ວັນຮຽນ ທູດຫວຽດນາມ ເຊິ່ງເປັນທູດອາວຸໂສ ໄດ້ໄປພົບກັບນາຍົກເຈົ້າສຸວັນນະພົມມາ. ເພິ່ນເຄີຍ ຕາມເພິ່ນເວົ້ານະ ເຄີຍເປັນນັກຮຽນຮ່ວມກັນແຕ່ກ່ອນ ແລະ ແມ່ນອັນນະ ເພິ່ນລະຕັ້ງຄຳຖາມຂຶ້ນນຳເຈົ້າສຸວັນນະພົມມາ ວ່າ ທ່ານ ໂສດ ເພັດລາສີ ຖືກປິດລ້ອມບໍ? ເຈົ້າສຸວັນນະພົມມາບໍ່ຮູ້ແນວຕອບ. ບໍ່ນາ ທ່ານ ໂສດ ບໍ່ໄດ້ຖືກປິດລ້ອມນະ. ເອົາ ຄັນບໍ່ຖືກປິດລ້ອມ ພວກຂ້າພະເຈົ້າຂໍໄປຢາມເພິ່ນໄດ້ບໍ່? ໄດ້. ແນ່ ພວກເຮົາກໍເຫັນວ່າແປກເດ້ ເວລານັ້ນນະ ບ່ອນມັນປິດລ້ອມນັ້ນ ເຫັນນັ້ນພວກສາລະວັດ ເຫັນອີ່ຫຍັງຍະ ຟຸ້ຍຍະອີ່ຫຍັງອອກທາງດ້ານນັ້ນນະ ທີ່ຕັ້ງ ກໍເວົ້າໃຫ້ເຫັນທີ່ຕັ້ງຂອງອັນນັ້ນນະ ຂອງອັນນັ້ນ ສຳນັກງານຜູ້ຕາງໜ້າແນວລາວສ້າງຊາດ ຢູ່ຄຸ້ມຕະຫຼາດເຊົ້າ ດຽວນີ້ ຊຶ່ງເປັນສຳນັກງານຂອງແນວລາວສ້າງຊາດໃນປັດຈຸບັນ. ມັນມີທີ່ຕັ້ງສຳຄັນແນວໃດ? ທາງດ້ານຕາເວັນອອກ ມັນແມ່ນຕິດກັບຕະຫຼາດເຊົ້າ. ອັນທີສອງມາແລ້ວແມ່ນຢູ່ເບື້ອງທາງທິດໃຕ້ ມັນເປັນໂຮງໝໍສີສະຫວ່າງວົງ ໂຮງໝໍທະຫານຝ່າຍວຽງຈັນໃນເວລານັ້ນ. ດຽວນີ້ເປັນແພດສາດ. ຫຼັງຫັ້ນມັນເປັນຄຸກ. ບາດນີ້ນີ້ຢູ່ເບື້ອງຕາເວັນຕົກ ຕາເວັນຕົກ ແມ່ນລະ ແລະ ແມ່ນເສັ້ນທາງ ເຮົາເຫັນວ່າເສັ້ນທາງມາແຕ່ທູດອາເມລິການີ້ ມັນເປັນເສັ້ນທາງຜ່ານມານັ້ນ. ແຕ່ກ່ອນມັນເປັນເສັ້ນທາງຕັດ ຜ່ານມາຮອດແພດສາດພີ້. ຖືວ່າຄືທ່ານ ອັນນ່າ ຄືໂຄສົກຖາມຫວ່າງໜຶ່ງນີ້ ບ່ອນພວກເຮົາຢູ່ແທ້ນີ້ ຄັນຖ້າເວົ້ານີ້ ກວ້າງອັນປະມານ 50 ແມັດ ຫຼື 70 ແມັດ ທາງຍາວນີ້ປະມານ 150 ແມັດໄດ້ ອັນສຳນັກງານພວກເຮົາຢູ່ນີ້ປະມານສ່ຳນີ້. ບາດນີ້ຢູ່ເບື້ອງທາງ ຄືຂ້າພະເຈົ້າເວົ້າມາເບື້ອງໜຶ່ງນີ້ ມັນແມ່ນເປັນສານ ສານຝ່າຍວຽງຈັນ ສານຝ່າຍວຽງຈັນຢູ່ ແລະ ຟາກທາງຂຶ້ນຟາກໄປເບື້ອງນັ້ນແຫຼະແມ່ນໄຟຟ້າ ໂຮງໄຟຟ້າສີສະເກດ. ໄຟຟ້າເວລານັ້ນມັນບໍ່ທັນມີໄຟຟ້ານ້ຳຕົກໃດ໋ ໄຟຟ້າໃສ່ນ້ຳມັນໃດ໋ ໃນເວລານັ້ນນະ. ກາຍໄປຫັ້ນລະແມ່ນອີ່ຫຍັງ ທູດຝຣັ່ງ ໂຮງໝໍມະໂຫສົດ ແລະ ຫໍຄຳ. ທິດເໜືອລະແມ່ນໄປສະນີ ແລະ ທູດອາເມລິກາ. ສະນັ້ນເປັນພູມິປະເທດ ແລະ ບ່ອນທີ່ຕັ້ງຂອງພວກເຮົານີ້ ຈຸດທີ່ເໝາະສົມ. ອັນນັ້ນຄວາມສຳຄັນເຮັດໃຫ້ພວກເຮົານີ້ກະຢູ່ລອດ ຄືກັນກັບສາຍຈວງເວົ້າມາຫວ່າງໜຶ່ງນີ້ ສຸດທີ່ວ່າເຂົາຢາກໄລ່ພວກເຮົາອອກໄປຢູ່ນອກ ເພື່ອມາຢາກກັດກິນພວກເຮົາຫັ້ນນະ ດັບມອດພວກເຮົາ ແຕ່ພວກເຮົານີ້ຍັງຢູ່ນີ້ໄດ້ ກໍຍ້ອນວ່າມັນເປັນຢ່າງນີ້. ອັນນັ້ນລະເຮັດວ່າ ທີ່ວ່າປັດໄຈສຳຄັນກໍຍັງມີຫຼາຍໆປັດໄຈ ແຕ່ໃນປັດໄຈທີ່ສຳຄັນກວ່າໝູ່ໝົດ ກໍຍັງແມ່ນນັກລົບ ພະນັກງານສະມາຊິກພັກນັກຮົບຂອງກອງຮ້ອຍນີ້ຕັດສິນໃຈຢູ່ນະຄອນຫຼວງວຽງຈັນນີ້ ແລະ ຮ້ອງເປັນສຽງດຽວວ່າ ພວກເຮົາພ້ອມກັນສາມັກຄີກັນຢູ່ວຽງຈັນນີ້ຕະຫຼອດໄປ ຈົນກວ່າມີຄຳສັ່ງ ຈົນກວ່າໄດ້ຮັບໄຊຊະນະ. ດິນນັບແຕ່ແມັດໜຶ່ງ ພວກເຮົາກໍບໍ່ຍອມຖອຍໃຫ້ພວກຝ່າຍຂວາຈະເອົາມາເອົານີ້ເດັດຂາດ. ມັນຈະກໍ່ຜິດ ມັນຈະເຮັດຮົ້ວແນວໃດ ພວກເຮົາກໍບໍ່ຍອມ ສູ້ກັນ. ອັນນີ້ນີ້ ມັນມີບັ້ນໜຶ່ງທີ່ບັ້ນດຸເດືອດກວ່າໝູ່ຫັ້ນ ຄືທ່ານເວົ້າຫວ່າງໜຶ່ງນີ້ ບັ້ນທີ່ວ່າມັນຢາກເຮັດຮົ້ວ. ທ່ານໂສດ ເພັດລາສີ ໂທລະສັບໄປຫາເຈົ້າສຸວັນນະ ພົມມາ ໄດ້ເວົ້າວ່າ ໃຫ້ທ່ານເວົ້ານຳນາຍພົນບຸນທ່ຽງ ແວ່ນວົງສົດ ທະຫານແນວລາວຮັກຊາດຢູ່ນີ້ນີ້ ບໍ່ມີລູກ ບໍ່ມີເມຍ ມີແຕ່ໂບໂລກັບປືນເທົ່ານັ້ນ. ໄອ້ນ້ອງພວກເຮົານີ້ພ້ອມແລ້ວ ຕັດສິນໃຈນັ້ນ ຖືວ່າບໍ່ຍອມ. ຖ້າຈະເຮັດຮົ້ວອ້ອມໝົດສີ່ດ້ານນີ້ແມ່ນບໍ່ຍອມ ບໍ່ຍອມເປັນເດັດຂາດ. ຕາຍກໍແມ່ນພວກເຮົາຍອມ. ຕະຫຼາດເຊົ້ານີ້ກໍ່ເປັນກຳແພງແບບຈົງຕານາງນີ້ ພວກເຮົາໃຫ້ເຮັດ. ຖ້າເບື້ອງຊານນັ້ນ ເຈົ້າຈະກໍ່ເປັນອັນກຳແພງສູງກໍກໍ່ໄດ້. ອັນນີ້ແຫຼະແມ່ນອັນນ່າ ໃນເວລາຫົວລ້ຽວຫົວຕໍ່ ແລະ ຄວາມຫຍຸ້ງຍາກ ສັບສົນ. ແຕ່ຫຍຸ້ງຍາກອັນອື່ນແມ່ນພວກເຮົາຮູ້ແລ້ວວ່າສັດຕູນີ້ກະແມ່ນມັນກໍ່ຂຶ້ນ, ແຕ່ປັດໄຈອັນທີ່ສຳຄັນຂອງຄະນະນຳນີ້ຕ້ອງໄດ້ເອົາໃຈໃສ່ນີ້. ແລະ ຕະຫຼອດໄລຍະ 12 ປີທີ່ພວກທ່ານ ແມ່ນແຫຼະ ຢູ່ວຽງຈັນນັ້ນ ພວກທ່ານໄດ້ສ້າງຜົນງານ ໄດ້ມີຜົນງານອັນໃດແດ່? ເຈົ້າ ຕະຫຼອດ 12 ປີຜ່ານມານີ້ ພວກຂ້າພະເຈົ້າກໍຮູ້ສຶກເປັນກຽດຢ່າງສູງ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ສ້າງປະຫວັດສາດ ແລະ ໄດ້ປະກອບສ່ວນໃຫ້ແກ່ປະເທດຊາດ. ຖ້າເວົ້າເມັດຊາຍກໍເປັນເມັດໜຶ່ງທີ່ນ້ອຍໆ. ອັນໜຶ່ງມາແລ້ວ ພວກຂ້າພະເຈົ້ານີ້ ຕະຫຼອດ 12 ປີນີ້ ໄດ້ເຮັດໜ້າທີ່ຢູ່ວຽງຈັນນີ້ ເປັນສາມໄລຍະ. ໄລຍະທີໜຶ່ງກໍປ້ອງກັນຜູ້ນຳຂອງພັກ ຂອງແນວລາວຮັກຊາດຢູ່ໃນລັດຖະບານປະສົມ ຖືວ່າມີຄວາມສະຫງົບ ມີຄວາມປອດໄພ 100 ສ່ວນຮ້ອຍ. ເຖິງສະພາບການສັດຕູມີກົນອຸບາຍແນວໃດ ໄອ້ນ້ອງພວກເຮົາກໍຕັດສິນໃຈ ເຮັດໃຫ້ເພິ່ນມີຄວາມປອດໄພ. ອັນທີສອງ ພວກເຮົາກໍຕັດສິນໃຈປ້ອງກັນສຳນັກງານຜູ້ຕາງໜ້າແນວລາວຮັກຊາດ ແລະ ກຳລັງຂອງພວກເຮົານີ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ອັນທີສາມ ພວກເຮົາປ້ອງກັນຄະນະເຈລະຈາຂອງຝ່າຍກຳລັງຮັກຊາດເຂົ້າມາເຈລະຈາໃນປີ 72 ຈົນຮອດປີ 74 ແລະ ສ້າງກາລະໂອກາດ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ຄະນະຜູ້ແທນນີ້ໄດ້ເຮັດໜ້າທີ່ພາລະບົດບາດຕໍ່ສູ້ເພື່ອບັງຄັບໃຫ້ຝ່າຍວຽງຈັນນີ້ຕ້ອງໄດ້ຍອມເຊັນສັນຍາໃນວັນທີ 21 ກຸມພາ ປີ 73 ແລະ ເຊັນອະນຸສັນຍາໃນວັນທີ 14 ເດືອນ 9 ປີ 73. ອັນນີ້ມັນແມ່ນອັນນ່າເປັນຜົນງານອັນໜຶ່ງ ແລະ ອັນໜຶ່ງມາອີກແຫຼະ ແມ່ນສຳນັກງານຂອງພວກຂ້າພະເຈົ້ານີ້ກະ ຖ້າຊິເວົ້າແນວໜຶ່ງກະເປັນບ່ອນບັນຊາເດ້ ເປັນບ່ອນບັນຊາ ເປັນບ່ອນໃຫ້ຄວາມສະດວກໃນການສ້າງຕັ້ງລັດຖະບານປະສົມ ຄະນະມົນຕີປະສົມການເມືອງ ແລະ ນຳເອົາກອງທະຫານ ແລະ ຕຳຫຼວດປະສົມເຂົ້າມາວຽງຈັນ ແລະ ຫຼວງພະບາງ. ອັນນີ້ກໍແມ່ນເປັນບ່ອນອັນນີ້ ແລະ ພ້ອມກັນນັ້ນກໍເປັນບ່ອນຂໍທິດຊີ້ນຳຈາກສູນກາງ ເພື່ອໃນການຕຽມຍຶດອຳນາດໃນທົ່ວປະເທດ ເວົ້າລວມ ເວົ້າສະເພາະກະໃນວັນທີ 23 ເດືອນ 8 ປີ 75 ແລະ ກ້າວຂຶ້ນໄປ ແລະ ແມ່ນກອງປະຊຸມຜູ້ແທນທົ່ວປະເທດໃນວັນທີ 1 ວັນທີ 2 ປະກາດສ້າງຕັ້ງລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ອັນນັ້ນກໍຖືວ່າພວກຂ້າພະເຈົ້າກໍໄດ້ປະກອບຮູ້ສຶກໃນຖານະອະດີດນັກຮົບກອງຮ້ອຍສອງນີ້ ກໍຖືວ່າໂຕເອງກັບໝູ່ຄະນະກໍຮູ້ສຶກພາກພູມໃຈໃນຜົນງານອັນນ້ອຍໆຂອງໂຕເອງນີ້. ອັນນັ້ນແຫຼະແມ່ນຢ່າງນັ້ນ. ບັດນີ້ໃນໂອກາດນີ້ອີກເທື່ອໜຶ່ງ ຂ້າພະເຈົ້າຢາກສະເໜີຕໍ່ບັນດາທ່ານຜູ້ຊົມ ເພາະວ່າພະນັກງານນັກຮົບຢູ່ກອງຮ້ອຍສອງນີ້ ມັນແມ່ນເຮັດວຽກງານຕະຫຼອດ 12 ປີ ມັນກະມີຫຼາຍພາກສ່ວນ ຫຼາຍຂະແໜງການທີ່ປະກອບສ່ວນໃຫ້ແກ່ກອງຮ້ອຍນີ້ ແລະ ພວກຂ້າພະເຈົ້າກໍຮູ້ສຶກພາກພູມໃຈ ຮູ້ບຸນຄຸນຕໍ່ພວກເພິ່ນ. ແຕ່ມັນເປັນສາມໄລຍະ, ໄລຍະແຕ່ 62 ມາຫາຕົ້ນ 64 ຄືສະຫາຍບຸນຕັ້ງເວົ້າມານີ້ ໄລຍະນີ້ສະພາບການໄດ້ຜັນແປ ຈຳນວນຫຼວງຫຼາຍກໍໄດ້ກັບຄືນໄປເຂດປົດປ່ອຍແນ ກັບຄືນໄປເຂດປົດປ່ອຍ. ບັດນີ້ໄລຍະອັນທີສາມ ແມ່ນໄລຍະແຕ່ປີ 72 ຮອດ 74 ໄລຍະນີ້ ໄລຍະທີ່ຄະນະຜູ້ແທນເຂົ້າມາເຈລະຈາ. ສະນັ້ນ ຢູ່ໃນປຶ້ມທີ່ຂ້າພະເຈົ້າຂຽນ ກໍໄດ້ເວົ້າ ຍັງມີຊື່ຢູ່ໃນນີ້ພຽງແຕ່ 65 ສະຫາຍ 65 ສະຫາຍເທົ່ານັ້ນ. ແຕ່ວ່າຊື່ແທ້ໆ ແຕ່ວ່າຜູ້ຢູ່ອັນນັ້ນແທ້ໆ ຄືທ່ານບຸນລຶມເວົ້ານີ້ ເກືອບ ຜູ້ທີ່ຢູ່ແຕ່ເກືອບ 10 ປີເນາະ ເກືອບ 10 ປີນີ້ກໍມີຈຳນວນໜຶ່ງ. ຜູ້ທີ່ຢູ່ 12 ປີແທ້ກໍຄືສອງສະຫາຍນີ້ ຢູ່ 12 ປີແຫຼະ ແຕ່ 62 ເຖິງ 74 ນີ້ແຫຼະ ຍັງໄດ້ອອກ. ສະນັ້ນ ພວກຂ້າພະເຈົ້າບໍ່ສາມາດຈົດຈຳຊື່ຂອງເພິ່ນໝົດ ທີ່ວ່າເອົາເຂົ້າມາໝົດໃນສາມໄລຍະນີ້ ເອົາເຂົ້າມາຢູ່ໃນປຶ້ມມັນນັ້ນນະ. ແຕ່ຮູ້ສຶກເພິ່ນກໍເປັນຜູ້ປະກອບສ່ວນ. ອັນນີ້ກໍໃຫ້ເຂົ້າໃຈ ຫຼາຍຄົນກໍໂທລະສັບມາຖາມພວກຂ້າພະເຈົ້າ ບາງຄົນກໍສະເໜີວ່າພວກເຮົານີ້ຄືບໍ່ມີຊື່. ແຕ່ວ່າອັນໜຶ່ງກໍກຳບໍ່ໄດ້ໝົດເນາະ ຄັນຊິເອົາແນວນີ້ກໍຈັກແມ່ນຢູ່ໃສຢູ່ໃສ ແລ້ວກໍແມ່ນ ແລ້ວພວກເຮົາເອົາພວກທີ່ໄດ້ຢູ່ນຳນີ້ ມາເປັນຕົວແທນ. ແມ່ນແຫຼະ ເປັນຕົວແທນທີ່ໄດ້ຢູ່ ນັບແຕ່ອັນນັ້ນນະ ຖ້າຈະໄລ່ແຕ່ 64 ຄືເພິ່ນເວົ້າມານີ້ ຈົນຮອດ 74 ນີ້ ມັນກໍພຽງແຕ່ເທົ່ານີ້. ຖ້າຈະໄລ່ແຕ່ 62 ມາຮອດ 74 ກໍມີຈຳນວນນ້ອຍ ນ້ອຍອີ່ຫຼີທີ່ຢູ່ໃນນີ້. ອັນນີ້ ສະນັ້ນແຫຼະແມ່ນຢາກສະເໜີໃຫ້ນັ້ນນະ ເພື່ອວ່າໃຫ້ຜ່ານກອງໂທລະພາບຂອງກຳລັງປ້ອງກັນຄວາມສະຫງົບ ຮັບຮູ້ເຂົ້າໃຈ. ເຖິງແນວໃດພວກເຮົາກໍບໍ່ລືມບຸນຄຸນຂອງເພິ່ນທີ່ໄດ້ປະກອບສ່ວນໃຫ້ແກ່ກອງຮ້ອຍນີ້. ອັນນີ້ແຫຼະແມ່ນຂໍຂອບໃຈນັ້ນນະ. ເຈົ້າ ແລະ ທ່ານຜູ້ຊົມ, ນັ້ນກໍຄືປະຫວັດຄວາມເປັນມາ ແລະ ຄວາມໝາຍຄວາມສຳຄັນ ການປະກອບສ່ວນສຸດອົກສຸດໃຈ ທຸ່ມເທທາງຊີວິດ ທາງເລືອດເນື້ອ ເພື່ອການປະຕິວັດຂອງກອງຮ້ອຍ 2 ຫຼືວ່າກອງຮ້ອຍຫີນເພັດວິລະຊົນໃນປັດຈຸບັນນີ້. ຫຼາຍທ່ານກໍຈະເຂົ້າໃຈຢ່າງເລິກເຊິ່ງ, ໂດຍສະເພາະເລີຍແມ່ນຊາວໜຸ່ມໄວໜຸ່ມ ລຸ້ນລູກລຸ້ນຫຼານຂອງພວກເຮົານີ້ກໍໄດ້ຮັບຮູ້ຄວາມເປັນມາຂອງກອງຮ້ອຍຫີນເພັດວິລະຊົນ. ທັງນີ້ທັງນັ້ນ ຕໍ່ກັບຜົນສຳເລັດ ຕໍ່ກັບພາລະກິດປະຕິວັດໃນເມື່ອກ່ອນເນາະ ສາມາດປົດປ່ອຍປະເທດຊາດມາໃຫ້ພວກເຮົາໄດ້ຢູ່ໃນປັດຈຸບັນນີ້ ມາໃຫ້ພວກເຮົາໄດ້ສ້າງສາພັດທະນາໃນປັດຈຸບັນນີ້ ກໍລ້ວນແລ້ວແຕ່ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ລວມທັງພະນັກງານນັກຮົບທຸກຂັ້ນ, ພະນັກງານຮົບທຸກສະຫາຍ ແລະ ພໍ່ແມ່ປະຊາຊົນທີ່ໄດ້ມີສ່ວນຮ່ວມປະກອບສ່ວນຢ່າງຕັ້ງໜ້າກັບພາລະກິດປະຕິວັດ. ໃນໂອກາດນີ້ເນາະ ຂ້າພະເຈົ້າກໍຂໍອວຍພອນໃສ່ໃຫ້ແກ່ບັນດາທ່ານ ຈົ່ງມີແຕ່ສຸຂະພາບແຂງແຮງ, ປະສົບຜົນສຳເລັດ ແລະ ກໍຊີ້ນຳນຳພາລູກຫຼານ ຜູ້ເປັນກຳລັງແຮງຂອງຊາດນີ້ນະ ສືບຕໍ່ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດຂອງພວກເຮົາ ແລະ ພວກເຮົາຂໍປະຕິຍານວ່າຈະຈົດຈຳບຸນຄຸນຂອງພະນັກງານປະຕິວັດ, ພະນັກງານນັກຮົບໃນເມື່ອກ່ອນຫັ້ນ ໄວ້ໃນດວງໃຈຂອງພວກເຮົາຕະຫຼອດໄປ. ຂໍຂອບໃຈບັນດາທ່ານ. ຂໍຂອບໃຈ. ເຮົາທຸກຄົນອົດທົນກ້າຫານ ປົກປ້ອງສຳນັກງານແນວລາວຮັກຊາດ ສັດຕູໃຊ້ເລ່ກົນບັງອາດ ທະຫານແນວລາວສະຫຼາດເໜືອກວ່າພວກມານ ມີສະຕິມີລະບຽບວິໄນ ເອົາໃຈໃສ່ຕໍ່ໜ້າ